ະບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັນອີກຄັ້ງເນາະ ກັບຂ້າພະເຈົ້າຊື່ວ່າ ກົງມະນີ ສົມສະໝອນ ຫຼືວ່າອາກົງເນາະ. ມື້ນີ້ຫຼັງຈາກເຮັດການຫາເງິນອອນລາຍກັບຢູລາມາໄລຍະໜຶ່ງເນາະ, ມື້ນີ້ກໍຈະມາຣີວິວວ່າ ຢູລາແມ່ນຫຍັງເນາະ, ຄົນລາວເຮົານີ້ສາມາດເຮັດໄດ້ບໍ່ເນາະ. ກໍມາເບິ່ງນຳກັນເນາະ, ກໍຄືຊິໄດ້ຢູ່ເນາະ ເພາະວ່າຂ້າພະເຈົ້າກໍຄົນລາວ. ເຮົາມາເລີ່ມກັນເລີຍເນາະ, ເລີ່ມກັບຄຳວ່າຢູລາແມ່ນຫຍັງເນາະ. ຕາມສະໄລຂອງຂ້າພະເຈົ້າເຮັດມານີ້ກໍຄືວ່າ ຢູລາມັນເປັນທຸລະກິດແບບວ່າອອນລາຍ ແບບວ່າ CPA ເນາະ Cost per action ກໍຄືວ່າ Cost per action ກໍຄືວ່າຄັນຖ້າວ່າມີການຮັບສະໝັກ ຫຼືວ່າສະໝັກສະມາຊິກເຂົ້າໄປໃນເວັບໄຊໃດເວັບໄຊໜຶ່ງນະ ແລ້ວເຂົາເຈົ້າຈະຈ່າຍຄ່າຄອມມິດຊັນໃຫ້ເຮົາຫັ້ນນະເນາະ, ເປັນໃນຮູບແບບ Affiliate Program ຕາມນີ້ເນາະ. ຄືສຳລັບຢູລາແລ້ວເຂົາຈະຈ່າຍຄ່າຜົນຕອບແທນໃຫ້ເຮົາແມ່ນ 4 ໂດລາຕໍ່ການລົງທະບຽນເນາະ, ການລົງທະບຽນຟຣີ ສຳລັບປະເທດທີ່ຢູ່ໃນອາເມລິກາ, ຄານາດາ, ອົດສະຕາລີ, ນິວຊີແລນ ແລະກະປະເທດລາຊະອານາຈັກເນາະ ຫຼືວ່າ United Kingdom ຫັ້ນເນາະ. ເມື່ອກ່ອນນີ້ມັນຈະຈ່າຍໃຫ້ກັບປະເທດອື່ນນຳ ທີ່ວ່າບໍ່ແມ່ນເປັນປະເທດທີ່ເວົ້າພາສາອັງກິດຫັ້ນນະ, ທີ່ເປັນປະເທດ native speaking ຫັ້ນນະ, ມັນກໍຈະວ່າຈ່າຍໃຫ້ເຮົານຳ ຈະເປັນ 2 ໂດລາຕໍ່ການລົງທະບຽນຟຣີເທື່ອໜຶ່ງເນາະ. ຄືຕົວຢ່າງຄົນລາວເຮົານີ້ສະໝັກກະ ຕອນຕະກີ້ຫັ້ນ ມັນຈະໄດ້ແມ່ນ 2 ໂດລາ. ຕົວຢ່າງວ່າສົມມຸດເຮົາເອົາລິງຂອງເຮົາໄປໃຫ້ໝູ່ເຮົາສະໝັກບໍ ແມ່ນຫຍັງຊີ້ນະ, ລົງທະບຽນລ້າໆນີ້ແຫຼະ, ລົງທະບຽນຟຣີນີ້ແຫຼະ, ເຮົາກໍໄດ້ 2 ໂດລານະ. ແຕ່ເລີ່ມວັນທີ 1 ເດືອນ 7 ມາຫັ້ນ ເຂົາເຈົ້າລະປ່ຽນກົດໃໝ່ເນາະ. ຕົວຢ່າງເຊັ່ນວ່າເມື່ອກ່ອນມັນຈະເປັນແນວນີ້, ເມື່ອກ່ອນມັນຈະໃຫ້ 2 ໂດລາສຳລັບປະເທດ ເຂົາເອີ້ນ second tier ເນາະ ທີ່ບໍ່ເວົ້າພາສາອັງກິດເປັນຫຼັກຫັ້ນ ບໍ່ແມ່ນ ມັນຈະໃຫ້ 2 ໂດລາເນາະ. ສ່ວນວ່າປະເທດທີ່ເວົ້າພາສາອັງກິດຫັ້ນເນາະ ເປັນຫົກປະເທດນີ້ນະ ມັນຈະໃຫ້ 4 ໂດລາ. ແຕ່ວ່າມັນ ເມື່ອກ່ອນຈະມີແປດປະເທດທີ່ວ່າບໍ່ໄດ້ຫຍັງເລີຍນະ ໄດ້ສູນຫັ້ນນະ. ແຕ່ວ່າດຽວນີ້ນອກຈາກຫົກປະເທດແລ້ວ ກໍຄືໄດ້ສູນເລີຍ ບໍ່ໄດ້ເນາະ, ກໍປ່ຽນກົດ. ອັນນີ້ແມ່ນລະບົບເກົ່າ ອັນນີ້ເລີ່ມວັນທີ 1 ເດືອນ 7 2018 ມານີ້ ແລ້ວມັນປ່ຽນກະຕິກາໃໝ່ເນາະ. ກໍຄືມີແຕ່ປະເທດອັນນີ້ ແຕ່ວ່າປະເທດທີ່ວ່າຢູ່ໃນ ນອກຈາກຫົກປະເທດນີ້ ກໍໄດ້ບໍ່? ຄັນຖ້າຍົກເວັ້ນແຕ່ຕອນວ່າເຂົາເຈົ້າຮັບອັບເກຣດເປັນ VIP ເນາະ, ນີ້ຢູ່ໃນນີ້ເຂົາເຈົ້າຂຽນອັບເກຣດເປັນ VIP ເຮົາຈະໄດ້ 35 ໂດລາ. ຄັນປະເທດພວກນີ້ນີ້ ອັບເກຣດເປັນ VIP ເຮົາຈະໄດ້ 40 ໂດລາ. ໝາຍຄວາມວ່າຄັ້ງທຳອິດນີ້ ສະໝັກເຂົ້າໄປນະ ສະໝັກແບບຟຣີໆ ແບບລ້າໆເຂົ້າໄປນະ ແລ້ວເຂົາເຈົ້າບໍ່ອັບເກຣດເປັນ VIP ນະ ເຮົາກໍຈະໄດ້ 4 ໂດລາ. ຫຼັງຈາກເຂົາເຈົ້າອັບເກຣດເປັນ VIP ເຂົາເຈົ້າຈຶ່ງມີສິດຫາເງິນໄດ້ເນາະ, ສິດຫາໄດ້ ເຮົາກໍຈະໄດ້ຄ່າຄອມມິດຊັນຕາມນີ້ເນາະ. ຈະຮ່ວມມືກັບບໍລິສັດ GetResponse. GetResponse ນີ້ເປັນບໍລິສັດທີ່ຕອບຮັບອີເມວອັດຕະໂນມັດຫັ້ນນະ. ສະໝັກສະມາຊິກມາ ແລ້ວມັນຈະຕອບເມວໃຫ້ເຮົາອັດຕະໂນມັດໄປຫາຜູ້ສະໝັກຫັ້ນຊີ້ນະ. ບໍລິສັດທີສອງກໍຄືແມ່ນບໍລິສັດ Yahoo ເນາະ, ຄືເຮົາໃຫ້ຮູ້ Yahoo ນີ້ກໍໜ້າເຊື່ອຖືຢູ່ ເພາະວ່າ Yahoo ນີ້ກໍເປັນບໍລິສັດໃຫ້ບໍລິການເລື່ອງກັບ Search Engine ບໍ ຫຼືວ່າອີເມວເນາະ, ອີເມວກັບເວັບໄຊ ພວກໂຮສຕິງຕ່າງໆເນາະ. ນີ້ກໍເປັນອັນນີ້ ຈະຮ່ວມມືກັບພວກນີ້. ມາເບິ່ງຕົວຢ່າງຂ້າພະເຈົ້າເຮັດມາເນາະ, ອັນນີ້ແມ່ນໂຕລ່າສຸດຫວ່າງເດືອນ 8 ນີ້ເນາະ ທີ່ມັນຕັດໄປແລ້ວເນາະ. ປະເທດທີ່ມາຈາກປະເທດທີ່ເວົ້າພາສາອັງກິດເປັນເຄົ້າຫັ້ນນະ ຈະໄດ້ 4 ໂດລາ, ສ່ວນວ່າປະເທດອື່ນຈະບໍ່ໄດ້. ໃນສ່ວນຕົວຢ່າງອິນເດຍ, ອິນເດຍນີ້ກໍໄດ້ສູນ, ອັນນີ້ສະເປນ ສູນ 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 ເຫັນບໍ່? ອັນນີ້ແມ່ນເຂົາເຈົ້າອັບເກຣດເປັນ VIP ແລ້ວ ເຂົາເຈົ້າໄດ້ 40 ໂດລາ ເຫັນບໍ່? ນີ້ ຢູເຊີນີ້ອັບເກຣດເປັນ VIP ເຂົາເຈົ້າໄດ້ 40 ໂດລາເນາະ. ກັບມາຫາຕົວນີ້ອີກບາດໜຶ່ງເນາະ, ໜ້າຕາຂອງບໍລິສັດ GetResponse ນີ້ມັນເປັນແນວໃດເນາະ? ເວັບໄຊມັນກໍເປັນແນວນີ້. ຕົວນີ້ນີ້ຕອບເມວອັດຕະໂນມັດ, ເປັນບໍລິການເມວ ບໍລິການເມວອັດຕະໂນມັດ. ນີ້ກໍ Yahoo ນີ້. ຫຼັງຈາກວ່າສະໝັກເປັນ VIP ຈາກຢູລາ ສະໝັກຟຣີເຂົ້າໄປກ່ອນ ຂໍໂທດ, ສະໝັກຟຣີເຂົ້າໄປນີ້ຈະໄດ້ ອັນຢູລາມັນຈະໃຫ້ໜ້າຕາແບບນີ້ເນາະ, ມາເປັນແບບນີ້ ແຕ່ວ່າຍັງບໍ່ທັນຫາເງິນໄດ້ ເພາະມັນຍັງບໍ່ໄດ້ອັບເກຣດເປັນ VIP. ຈົນກວ່າເຮົາອັບເກຣດເປັນ VIP ເຮົາຈຶ່ງໄດ້ໜ້າໜຶ່ງອີກມາ ຕົວນີ້ເປັນ ລະມີລິງໂຕນີ້ໄປ ເອົາລິງໂຕນີ້ໄປແຊ. ໜ້າທີ່ເຮົາກໍຄືເອົາໂຕລິງໂຕນີ້ໄປເຜີຍແຜ່ຢ່າງດຽວ ລະມີຄົນກົດ ລະສະໝັກຈາກລິງໂຕນີ້ເຮົາກໍໄດ້ເນາະ. ມາເບິ່ງປະຫວັດຫຍໍ້ໜ້ອຍໜຶ່ງເນາະ ຜູ້ສ້າງອັນນະ ຢູລານີ້ເນາະ ຜູ້ສ້າງຢູລານີ້ກໍຄືທ່ານ ເລໂນ ວານ ໂບເວັນເນາະ ຊຶ່ງກໍ່ຕັ້ງຂຶ້ນໃນປີ 2016 ເນາະ. ມີໄລຍະ ຫຼັງຈາກນັ້ນເຂົາເຈົ້າກໍເຮັດເປັນເຟສ ເປັນເຟສມາເນາະ ໃນສາມເຟສ ປັດຈຸບັນນີ້ຢູ່ເຟສທີສາມ. ອັນນີ້ປະຫວັດຫຍໍ້ແທ້ໆເນາະ ຜູ້ໃດຈະຮູ້ປະຫວັດເອົາຍາວໜ້ອຍໜຶ່ງກໍໄປຫາເບິ່ງຢູ່ເນັດຫຍັງກໍໄດ້ເນາະ ຫຼືວ່າຕາມບລັອກຕາມຫຍັງກໍໄດ້. ຕົວຢ່າງຄືຢູ່ນີ້ເຂົາເຈົ້າກໍເຮັດ ເຂົາເຈົ້າເຮັດໃຫ້ເບິ່ງນີ້ ສ້າງຜູ້ໃດ ສ້າງແນວໃດ ສ້າງປີ ເດືອນ 9 ປີ 2016 ເນາະ. ຢູລານີ້ເຮົາໄດ້ເສຍເງິນບໍ່ ຫຼືວ່າເຮັດຟຣີກໍໄດ້ບໍ່ເນາະ? ຄືວ່າກ່າວເກີ່ນໆມາໜ້ອຍໜຶ່ງທາງເມື່ອກີ້ ກໍຄືວ່າເຮົາເປັນສະມາຊິກຟຣີຫັ້ນນະ ເຮົາຈະບໍ່ມີສິດຫາລາຍໄດ້ຈາກອັນນະ ຢູລາເທື່ອເນາະ. ແຕ່ວ່າເຂົາເຈົ້າຈະມີວິດີໂອກັບບົດຮຽນເບື້ອງຕົ້ນກ່ຽວກັບການເຮັດທຸລະກິດອອນລາຍນີ້ນະ ໃຫ້ເຮົາເນາະ ຕາມນີ້ ກໍຈະມີບົດຮຽນ ມີຫຍັງ ວິທີຕິດຕັ້ງລະບົບເນາະ ມີບົດຮຽນໃຫ້ເຮົາ. ສົມມຸດຕົວຢ່າງ ມີໄຟລ໌ ອັນນີ້ມັນຍ້າຍແລ້ວ ແຕ່ກີ້ມັນຈະຢູ່ນີ້ ມັນຍ້າຍໄປໃສ່ບ່ອນ Affiliate ໄປແລ້ວ ມັນໜ້າຈະຢູ່ພີ້. ແລ້ວກໍສະໝັກເປັນ VIP ເທົ່ານັ້ນເນາະ ຈຶ່ງຈະມີສິດຫາລາຍໄດ້ກັບຢູລາໄດ້ເນາະ. ແລ້ວກໍມີຄ່າໃຊ້ຈ່າຍປະມານນີ້ ຄ່າໃຊ້ຈ່າຍກໍ ຄ່າທຳອິດນີ້ຈະແມ່ນຄ່າເຊົ່າອີເມວເດືອນໜຶ່ງ 15 ໂດລາ ແຕ່ວ່າຄ່າ ສາມາດເຊົ່າເປັນລາຍປີກໍໄດ້ ມັນກໍຈະຖືກລົງ. ມັນກໍເອົາເບິ່ງ ເຮົາເຊົ່າເປັນລາຍປີມັນຖືກເທົ່າໃດ ເບິ່ງຢູ່ນີ້ເວັບໄຊ ກໍເລືອກແຕ່ວ່າແລ້ວແຕ່ແພັກເກດວ່າ ຄັນສົມມຸດວ່າເຮົາສະໝັກໄປດົນແລ້ວ ເຮົາມີອັນສະມາຊິກຫຼາຍ ແລະອີເມວເຮົາເພີ່ມຂຶ້ນ ເຮົາກໍຕ້ອງໄດ້ອັບເກຣດເນາະ. ນີ້ ສົມມຸດຕົວຢ່າງ ຂ້າພະເຈົ້າເຮັດນີ້ແມ່ນ 15 ໂດລາຕໍ່ເດືອນນີ້ 15 ໂດລາຕໍ່ເດືອນນີ້ມັນຈະໄດ້ຕອບອີເມວຫັ້ນນະ ຈະໄດ້ 1000 ອີເມວ ໄດ້ 1000 ອີເມວຕົວນີ້. ອັນນີ້ກໍຈະ 49 ມັນກໍຈະເພີ່ມຂຶ້ນມາເນາະ ຈຳນວນ ຂຶ້ນກັບຈຳນວນອີເມວຂອງເຮົາຫັ້ນ. ຄ່າເວັບໄຊເນາະ ຫຼັງຈາກອັນນະ ເຮົາມີອີເມວ ເຮົາຕ້ອງມີເວັບໄຊເນາະ ກໍຄືມັນຈະໃຫ້ໃຊ້ບໍລິການຂອງອັນນະ Yahoo ນີ້ ຫຼືວ່າ Yahoo Small Business ນີ້ນະ ມັນເປັນບໍລິສັດໃນເຄືອຂອງ Yahoo ວ່າຊະ. ອັນນີ້ແມ່ນຈ່າຍເທື່ອດຽວ 5.89 ໂດລາຕໍ່ປີ ຕໍ່ປີ ເປັນລາຍປີ. ແລ້ວກໍຄ່າສະມາຊິກ ຄ່າເຊົ່າສະມາຊິກຂອງບໍລິສັດຢູລາເອງເນາະ 49 ໂດລາຕໍ່ປີເນາະ. ລວມທັງໝົດນີ້ກໍຊິຖືກປະມານຢູ່ທີ່ 19.89 ເນາະ ຫຼືວ່າໄລ່ປະມານຄ່າວໆ ທຳອິດລົງທຶນໄປ 70 ໂດລາຊະ ຄັນເຮົາຊິຫາເງິນກັບບໍລິສັດອັນນີ້ຊະ ປະມານນີ້ ປະມານກຽມເງິນໄວ້ໂລດ 70 ໂດລາ ຄັນຜູ້ໃດຊິເຮັດເນາະ. ຂ້າພະເຈົ້າກໍເຮັດມາແລ້ວ ສະໝັກປະມານ 70 ໂດລານີ້ແຫຼະ. ຫຼັງຈາກສະໝັກແລ້ວ ເຮົາສຶກສາໜ້ອຍໜຶ່ງເນາະ ສຶກສາຮຽນຮູ້ແລ້ວ ເຮົາກໍມາອັບເກຣດເປັນ Affiliate ເອົາລິງ Affiliate ນຳມັນນີ້ ລິງ Affiliate ນຳບໍລິສັດເຂົາ ເຂົາໄດ້ຕົວນີ້ ຕົວນີ້ແລ້ວເຮົາກໍໄປແຊ ໄປໂພສຕ່າງໆ ຕາມສະຖານີຕ່າງໆ ເຮົາຄິດວ່າມີຄົນຈະມາສະໝັກນະ ຕາມໂຊຊຽວມີເດຍຕ່າງໆ ກໍແລ້ວແຕ່ເນາະ. ນີ້ຂ້າພະເຈົ້າກໍເຮັດມາ ແລ້ວກໍມີການລາຍໄດ້ແຕ່ລະມື້ເນາະ. ອັນນີ້ຕົວລ່າສຸດນີ້ ມື້ນີ້ກໍໄດ້ 12 ຫຼຽນ. ອັນນີ້ເຮົາມາເບິ່ງປະຫວັດຂອງຂ້າພະເຈົ້າໜ້ອຍໜຶ່ງວ່າມັນຈ່າຍແທ້ບໍ່. ຂ້າພະເຈົ້າກໍເຄີຍຖອນມາແລ້ວ. ນີ້ອາດຈະແມ່ນຕົວນີ້. ອັນນີ້ຮູບແບບການຮັບເງິນ ການຈ່າຍ ມັນຈະຈ່າຍໃຫ້ເຂົ້າ PayPal ເນາະ ຫຼືວ່າບັນຊີເຮົາ ບັນຊີທະນາຄານເຮົາ. ຄັນເຂົ້າບັນຊີທະນາຄານເຮົາໂດຍຕົງຫັ້ນນະ ມັນຈະແມ່ນຂັ້ນຕ່ຳແມ່ນ 500 ໂດລາ ເຊິ່ງແຕ່ກ່ອນຈະບໍ່ມີ ແຕ່ດຽວນີ້ມີ ແຕ່ວ່າມັນຢາກສູງໜ້ອຍໜຶ່ງ ເຫັນບໍ່? ອັນນີ້ຂ້າພະເຈົ້າເຄີຍຖອນອອກໄປນີ້ 234 ໂດລາເນາະ ໂອນໄປເດືອນທີ 24 ເດືອນ 7 ເນາະ. ອັນນີ້ສຳລັບປັດຈຸບັນຍັງຄ້າງ ຍັງສ່ຳນີ້. ໂອນເຂົ້າ PayPal ມາເບິ່ງ Home Dashboard ຈະບອກຢູ່ນີ້ ນີ້ ກົດລະບຽບຕ່າງໆວ່າ ເລີ່ມວັນທີ 1 ເດືອນ 7 ເຫັນບໍ່? ມັນຈະອັບເກຣດໃຫ້ເປັນວ່າປ່ຽນລະບຽບໃໝ່ວ່າຊັ້ນຊະ ລະບຽບໃໝ່. ເຮົາລອງມາອ່ານເບິ່ງນີ້ເບິ່ງ ຖ້າຜູ້ໃດພໍອ່ານພາສາອັງກິດໄດ້ເນາະ. ຖອນຂັ້ນຕ່ຳເຂົ້າບັນຊີ ເຫັນບໍ່? ເຂົ້າບັນຊີທະນາຄານເຮົາ 500 ໂດລາ ແຕ່ວ່າຄັນເຮົາຖອນເຂົ້າ PayPal ນີ້ແມ່ນ ຕອນນີ້ມັນປ່ຽນກົດເປັນ 100 ໂດລາ ເມື່ອກ່ອນແມ່ນ 200 ໂດລາ. ນີ້ເນາະ ເປັນກົດເປັນ 100 ໂດລາ ສາມາດຖອນໄດ້ຂັ້ນຕ່ຳເຂົ້າ PayPal. ກໍປະມານນີ້ເນາະ. ຄັນຖ້າວ່າຜູ້ໃດມີຄວາມສົນໃຈຢາກເຮັດ ຂໍເທື່ອເນາະ ຂໍກ່າວໜ້ອຍໜຶ່ງ ຍັງສະໄລໜຶ່ງລືມໄປ ບໍ່ໄດ້ເຮັດສະຄຣິບໄວ້ ກໍຄືວ່າ ແລ້ວບັດນີ້ຫຼາຍຄົນອາດຈະມີຄວາມສົງໄສວ່າ ແລ້ວໂດລາເອົາເງິນມາແຕ່ໃສມາຈ່າຍໃຫ້ເຮົາຫັ້ນນະເນາະ. ຂ້າພະເຈົ້າກໍສະຫຼຸບມັນປະມານນີ້ນະ ກໍເອົາມາຈາກເຮົານີ້ແຫຼະ ມາຈາກເຮົານີ້ແຫຼະ ຄ່າສະມາຊິກຂອງເຮົານີ້ແຫຼະ ສະໝັກໄປເນາະ ຈຳນວນໜຶ່ງວ່າຊະ ບໍ່ແມ່ນໝົດດອກ. ຄ່າສະມາຊິກນີ້ ຈາກເຮົາທີ່ເປັນສະມາຊິກຂອງມັນ ມັນກໍຈະຕັດອອກ 30% ເຫຼືອນັ້ນມັນກໍຈະເປັນກອງທຶນມາຈ່າຍໃຫ້ເຮົາຄືນເນາະ. ແລ້ວກໍມັນກໍເຮັດເປັນ affiliate ມັນຮ່ວມມືກັບ GetResponse ກັບ Yahoo ເນາະ. ກໍຄືສົມມຸດເຮົາໄປສະໝັກແບບເມື່ອກີ້ ເຮົາໄປສະໝັກປັບ ມັນກໍຈະໄດ້ສ່ວນແບ່ງ 33% ຈາກ GetResponse ຫັ້ນເນາະ ຈາກບໍລິສັດ GetResponse ໂຕນີ້ນີ້ເນາະ ມັນຈະໄດ້ 33% ວ່າຊັ້ນຊະເນາະ. ແລ້ວກະ Yahoo ນີ້ Yahoo ນີ້ເທົ່າໃດ ສ່ຳແພັກເກດໃດກໍຢ່າ ມັນໄດ້ 40 ໂດລານີ້ 40 ໂດລາ ນີ້ Yahoo ຈ່າຍໃຫ້ມັນ. ແລ້ວກະມັນມີລາຍໄດ້ ລາວກໍຈະມາແບ່ງເປັນສ່ວນຈ່າຍໃຫ້ເຮົານີ້. ຄັນຖ້າວ່າມັນບໍ່ມີລາຍໄດ້ ເຮົາບໍ່ຮູ້ແຫຼ່ງລາຍໄດ້ນີ້ເນາະ ເຮົາກໍສ່ຽງວ່າຊິເຮັດທຸລະກິດນຳໄດ້ບໍ່ນະ. ເຮົາຕ້ອງຮູ້ວ່າກົກປາຍສາເຫດ ເຮົາຊິໄດ້ເງິນນຳເຂົາເຈົ້າແນວໃດ ເຂົາເຈົ້າເອົາ ມີລາຍໄດ້ມາ ລາຍຮັບລາຍຈ່າຍມາແນວໃດ ຈຶ່ງມາຈ່າຍໃຫ້ເຮົາໄດ້. ອັນນີ້ກໍຄືວ່າຊັດເຈນເນາະ. ຖ້າຜູ້ໃດສົນໃຈ ຫຼືວ່າຢາກເຮັດຢາກລອງ ກໍສາມາດຄລິກສະໝັກໄດ້ເນາະ. ຂ້າພະເຈົ້າຊິຖິ້ມລິງສະໝັກໄວ້ກ້ອງວິດີໂອນີ້ເນາະ ສະໝັກໄດ້ເລີຍ. ຫຼືວ່າບໍ່ທັນແນ່ໃຈບໍ່ ຊິຢາກອີເມວມາຖາມ ຫຼືຕິດຕໍ່ມາຖາມ ກໍຄອມເມັນໄດ້ເລີຍເນາະ. ຂ້າພະເຈົ້າຈະຖິ້ມຄອນແທັກໄວ້ກ້ອງວິດີໂອນີ້ເນາະ. ຂໍຂອບໃຈ.